ປີດເລີຍ. ຮາໂທ້ ພີ່ນ້ອງເອີຍເນາະ ເປີດຝາມາບັດນີ້. ພຸ້ນ ພີ່ນ້ອງເອີຍ ບ່າວຕູນ ຫຍັບເດ້ ໄມ້ພົງໃສ່ເຮົາເດ້. ໂອ້ຍ ໝຸ່ນເລີຍແຫຼະ ໃຫຍ່ຢຽບ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ພີ່ ມາບ້ານບ່າວຕູນ ພີ່ນ້ອງເອີຍເນາະ. ໂທ້ ເອົາມານ້ຳກັນຍາກອີ່ຫຼີ ຕໍ່ຄືສາຍໄຟຄືແນ່ດອກ ຂີ່ຢູ່ຂຶ້ນເທິງພຸ້ນເນາະ. ແນວນີ້ບໍ່ດົນດອກອັນນີ້ ຍັງປະມານ 10 ຮອບນີ້ກໍແຕກເບິດແລ້ວ ພີ່ນ້ອງເອີຍ. ຕໍ່ນ້ຳມາປະສົມ ພີ່ນ້ອງເອີຍເນາະ. ສະບາຍດີເດີລຸງປ້າອາ ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງໝົດສູ່ທຸກຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ສູ່ສະພານຕາຄືເກົ່າຄືເດີມ. ໂດຍ ມາກັບດວງຕາຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ ພີ່ນ້ອງເອີຍ ເອົາ ຈັບກ້ອງໃຫ້ພໍ່ເດີ ຊິເອົາ M100 ໃຫ້ພໍ່ປູ່ເຈົ້າ ປູ່ແດງ ຈັບດີເດີ. ຊື້ M100 ພີ່ນ້ອງເອີຍ ໃຫ້ເພິ່ນ. ກິນເຂົ້າແລ້ວບໍ່? ຍັງບໍ່? ໄວ້ເດີ ອ້າຍແນງເດີ. ຊື້ M100 ໃຫ້ ພີ່ນ້ອງເອີຍ. ເບິ່ງຄືຊິເມື່ອຍແລ້ວນີ້ ຂຸດກິນ ອີ່ຕົນຢູ່ ພີ່ນ້ອງເອີຍເນາະ ອີ່ຕົນ ອີ່ຕົນອ້າຍເພິ່ນຢູ່. ໂດຍ ຂອບໃຈ ຂອບໃຈ. ມື້ນີ້ເທມື້ນີ້ເນາະ. ໂອ້ ມາທາງພີ້ ດຽວດວງຕາເຕະ ພີ່ນ້ອງເອີຍ. ບ່າວນົງມາເບິ່ງເຂົາຊິເອົາເຂົ້າດິນທີ່ເຮືອນບ່າວນົງ ພີ່ນ້ອງເອີຍ ເລີຍແວະມາຊື້ M100 ໃຫ້ອ້າຍແດງ. ເພິ່ນວ່າຊິເອົາເຂົ້າມື້ນີ້ ແຕ່ວ່າຕອນແລງພຸ້ນແຫຼະ ຈັກຊິວ່າຈັ່ງໃດ. ໂອ້ ເອົາ ໄປເດີ ໄປ. ຂອບໃຈ ຂອບໃຈ ຂອບໃຈ. ໂດຍ ໂດຍ. ແປ້ງແລ້ວແປ້ງໜູເນາະ ເນາະ. ແມ່ນ. FC ເພິ່ນກໍວ່າ ຍັງກໍ່ອ້ອມກ່ອນ ເພິ່ນວ່າ ຈັ່ງຫີນບໍ່ລົງ ເພິ່ນວ່າ. ໂອ້ຍ ບໍ່ມີເວລາດອກ ໃຫ້ກໍ່ອ້ອມກ່ອນ ເພິ່ນວ່າ. ເອົ້າ ອ້າຍ M100 M100. ບ້ານເຮົານີ້ບໍ່ເຄີຍດອກ. ບ້ານເຮົາມັນຢຽບນີ້ກໍລຸກເລີຍນີ້ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຂອບໃຈຫຼາຍ. ໂອ້ ໄປສົ່ງເຫຼັກບໍ່? ໂອ້ ງານເຂົ້າຕະຫຼອດນະ ງານເຂົ້າເລີຍນະເພິ່ນ. ເອົ້າ ໄປ ໂດຍ. ເອົາ ອ້າຍແດງເອົາໄວ້ເດີ. ໂອເຄ ໂອເຄ. ເອົາໄວ້ກິນຍາມເມື່ອຍໆ ພີ່ນ້ອງເອີຍ. ນີ້ໃສ່ເຫຼັກແບບນີ້ເອົາເນາະ. ແມ່ນ. ຄ່ອຍໆ ລູກ ໃຫ້ລຸງຕາຈັບກ້ອງ. ບ່າວຕູນເພິ່ນມາແລ້ວບໍ່ຕອນເຊົ້າ? ອໍ ຢູ່ເຮືອນແຫຼະ ວ່າຊິລົງໄປນັ້ນ ພີ່ນ້ອງເນາະ ລົງໄປບ້ານ ບ້ານ ບໍ່ໄດ້ໄປບ້ານນ້ອງນ້ອຍບໍ່? ຂ້ອຍບໍ່ໄດ້ໄປເບິ່ງຫັ້ນແຫຼະ ມີແຕ່ເຂົາແຫຼະຊິເຮັດ. ເບິ່ງມື້ໃດພຸ້ນແຫຼະ ເຂົາກໍ່ ຊິກໍ່ບໍ່ມື້ນີ້ ຊິໄດ້ກໍ່ຢູ່ບໍ່? ລົດ ພີ່ນ້ອງເອີຍ ລົດໃຫຍ່ທ່ຽວຂົນຂີ້ດິນ ແປງທາງນີ້ແຫຼະ. ອັນນີ້ທໍ່ນ້ຳຫັ້ນຢ້ານແຕກ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດຫັ້ນນະ. ຫຼືວ່າຕີໄມ້ນັ້ນບໍ່ ອ້າຍແດງ? ຕີແບບສອງເສັ້ນຫັ້ນນະ ໄມ້ເສັ້ນ ໄມ້ແປ້ນ ຕີໄມ້ເສັ້ນ. ຈັກໜ້ອຍ ອັນນ່າ ຢາງລົດເຂົາຊິຮົ່ວ. ຮະ? ຮົ່ວບໍ່ນັ້ນນະ? ຮົ່ວແນ່ນອນ ມັນຢຽບເຫຼັກຕະປູເດ້ ພິກໄປພິກມາ. ອັນຕະລາຍອີ່ຫຼີເນາະ. ແຕ່ນີ້ກໍເຕັມນີ້ກໍໄປປົດກ່ອນ. ເຕັມຫັ້ນກະໄປປົດ. ມື້ແລງລົດມັນບໍ່ມີ ໃຫ້ບ່າວຕູນເພິ່ນໂປ້ມປະໃສ່ກະປຸຍເລີຍ. ໂດຍ ໂດຍ. ບໍ່ ມັນເຕັມກະປຸຍໜຶ່ງກະປະກ່ອນ ເພາະວ່າລາວເຈາະນ້ຳກະພຸ້ນ ເຕັມໝົດສອງປຸຍ. ລາວເຈາະຢູ່ເຮືອນອ້າຍລາວເນາະ. ແມ່ນ ຄັນວ່ານ້ຳຕົວນັ້ນສອດລະ ພໍດີໂປ່ມມາພີ້ເລີຍ. ໂປ່ມມານີ້ໄດ້ພີ່ນ້ອງເອີຍ ເພາະລາວເຈາະພຸ້ນເດ້ ເຈາະບົນເຮືອນອ້າຍລາວ ອ້າຍເພິ່ນກໍເຮັດເຮືອນໄດ້ຢູ່ ທັງບ່າວຫວຽດເພິ່ນເຈາະ. ມື້ນີ້ຊິໄດ້ເທຢູ່ເນາະ ຕີນ. ອັນນີ້ແລ້ວນະ ເທ ແລ້ວໝົດບໍ່? ແລ້ວ ຖ້າວັນຈັນພຸ້ນແຫຼະມາ ມີແຕ່ຍໍ. ວັນຈັນບໍ່ເພິ່ນວ່າ? ວັນຈັນ ວັນດີວັນງາມ. ແມ່ນ. ແຕ່ວ່າທາງນີ້ເຂົາບໍ່ໄດ້ຖອດເນາະ ໃນທາງເຮົາຊິຖອດດິນຖອດດອນ ຖອດຈາກຖິ່ນຈາກຖານ. ແມ່ນ. ແຕ່ເຂົາກໍແບບຊົນເຜົ່າເພິ່ນເດ້ ເພິ່ນກະ ເຈົ້າເຄີຍແນວໃດເຈົ້າກໍເຮັດແນວນັ້ນ. ຊົນເຜົ່າເພິ່ນກະ ຢາກໄດ້ໃຫ້ມັນດີ ໃຫ້ມັນອັນນັ້ນຄັກກະ ສູດ ສູດ ເອົາມາກ່ອນມາ ສູດກະມີເງິນຫຼຽນກະເອົາເງິນຫຼຽນມາຄຸມຕົວນີ້ກະແລ້ວ ຖິ້ມໃສ່ເນາະ. ຈັກຫຼຽນສອງຫຼຽນ. ເພາະວ່າດິນມັນ ເຮົາບໍ່ຮູ້ເດ້ ແຕ່ກີ້ແຕ່ກ່ອນແມ່ນບໍ່? ແມ່ນ. ເອົາໝໍ້ນັ້ນ ໝໍ້ນັ້ນກໍສ່ຳກັນກັບຄູບາກັນໄດ້ເງິນຫຼຽນ. ມາ ເພາະໝໍ້ນັ້ນມັນປົກປ້ອງເຮົາເດ້. ໃສ່ ໃສ່ເງິນຫຼຽນໃສ່ເອົາເນາະ ກັບເງິນນະພວກ. ບ່າວນົງໃສ່ຈົນເຕັມໝົດນີ້ ຄູ່ຂຸມເລີຍ 18 ຂຸມ. ກໍມັນດີຈັ່ງຊັ້ນແຫຼະ. ນ້ອງເອົາມາແຕ່ໄທ ຫຼຽນເປັນ ໂອ້ ຫຼາຍເດ້ ເພິ່ນວ່າເປັນກຳ ເຂົາກໍໃສ່ຈົນໝົດນັ້ນແຫຼະ ກຳ ບໍ່ຄິດດອກ ບ່າວຕູນເພິ່ນຄິດວ່າບໍ່ໄດ້ ບໍ່ຊິແບ່ງໃຫ້ດອກ. ບ່າວຕູນກໍບໍ່ໄດ້ໄປມື້ນັ້ນ ບ່າວຕູນເພິ່ນບໍ່ໄປ. ຕອນນັ້ນເປັນຈັ່ງໃດ ທາງໜ້າກຶ່ງໄດ້ບໍ່? ບໍ່ໄດ້ບໍ່? ບໍ່ໄດ້ ສະເພາະແຕ່ສ້າງບໍ່ໄດ້ດອກ ຄັນເພິ່ນຫາຍາດຕິພີ່ນ້ອງມາຊ່ອຍເທື່ອຢູ່ ໃຫຍ່ແຮງເນາະ. ຂຸດອ້ອມໄດ້ບໍ່? ເບິ່ງ ຊິບອກບ່າວຕູນ ຍາດຕິພີ່ນ້ອງບໍ່ມາບໍ່? ກະເທີນກໍເອົາຂຶ້ນຊ່ວຍຊະເນາະ. ວາງນີ້ລະບໍ່? ວ່າບົນນີ້ເລີຍບໍ່? ໂອ້ ມັນໃຫຍ່ແຮງພີ່ນ້ອງ ຕົວນີ້. ຂຸດກວ້າງໆເນາະ ຂຸດກວ້າງໆແລ້ວຫຍັບມານີ້ເນາະ ຊິໄດ້ຢູ່ແມ່ນບໍ່? ຕອນນັ້ນຂຸດກວ້າງຫຍັບໄປພຸ້ນ ກຶ່ງໄປເນາະ ແບບບໍ່ຕ້ອງເອົາຂຶ້ນຫັ້ນນະ. ນີ້ຂຸດກວ້າງຫຍັບເນາະ ຍູ້ມານີ້ ແບບເຮົາກຶ່ງມາ ແບບເຮົາງັດມາໄດ້ຢູ່ສ່ຳນີ້. ແຕ່ບ່າວຕູນເບິ່ງ ຊິບອກບ່າວຕູນ ແຕ່ບ່າວນົງນີ້ເທເລີຍພີ່ນ້ອງເອີຍ ເພາະເສົານີ້ກໍມັນເທົ່າເສົາໂສ້ຊື່ ບໍ່ໄດ້ຮັບນ້ຳໜັກຫຼາຍເນາະ ເປັນເສົາໂສ້ ແລະ ໂມເດີນ. ນ້ຳເຮົາຄ່ອຍເດ້ ນ້ຳເນາະ. ທໍ່ນ້ອຍບໍ່ພຸ້ນ ບັດນີ້ຕົວນີ້ທໍ່ໃຫຍ່ ອີສັງຄືສ່ຳນີ້ບໍ່? ສ່ຳນີ້ ທໍ່ຕົວພຸ້ນນ້ອຍ. ນ້ຳປະປາບໍ່? ແມ່ນ ນ້ຳໂປ່ມ. ນ້ຳໂປ່ມຈັກມັນຄ່ອຍແທ້ ເອົາມາແຕ່ຄຸຍເນາະ. ໂອ້ ເຂົາໂປ່ມເຂົາແອ່ງນີ້ຊິໝົດໄດ້ໃດນີ້ ຢ້ານຢູ່ແອ່ງຊິໝົດແລ້ວ ແອ່ງກໍຕ່ຳໂພດແອ່ງເນາະ ກະເທີນເຮັດແອ່ງ ແອ່ງຢູ່ສູງເລີຍ. ເອົາມາແຕ່ແອ່ງຫັ້ນພີ່ນ້ອງ ເອົາມາ ຊື້ເອງບໍ່ນີ້? ບ່າວນົງກະ ໂອ້ ໂທລະສັບຄືປະນີ້ ໄອ້ແດງບໍ່? ຮ້ອນເດ້ ລະເບີດເດ້ ໂທລະສັບຮ້ອນລະເບີດເດ້ ອາກາດຮ້ອນເດ້ນີ້ ຕ່ຳເດ້ ໂທລະສັບມັນຮ້ອນເດ້. ບໍ່ໄດ້ເນາະ ບັດນີ້ເນາະ ຄິດວ່າໄດ້ ບໍ່ໄດ້ເນາະ ບໍ່ນີ້ແຫຼະ ເອີຍ ຕາຍແນ່ ຕາຍແນ່ ຕ້ອມ ໂອ້ ຂ້ອຍດີກວ່າ ຂ້ອຍປະມັນເລີຍຊະ ທໍ່ເນາະ ໄປໃສ່ໄມ້ນີ້ແຮງມັນຊິແຕກ ໄມ້ຕຳຢຽບໃສ່ອີກ. ໄມ້ຕອນນັ້ນມັນຢຽບຖືກອີກຫັ້ນ ແຕ່ກະມັນໃຫ້ສະລໍຊື່ເນາະ ພຽງລົດມັນເຫັນສະລໍນະ ແລ່ນໄວແຮງແຕກໄວແລ້ວຕັບ ນັ້ນເດ້ ມັນກໍເຫັນແລ້ວເຮົາເຮັດ ມັນກໍຄ່ອຍ ໂອ້ຍ ແລ່ນໄວນີ້ກໍແຕກແປກຢູ່ເດ້ ມັນສະປີດມາແຕ່ເພິ່ນບອກໄວ ພໍດີຮອດພື້ນກໍ ຮອດເລີຍບໍ່? ງາມ ເກົ່າ ແຕ່ລະວັງຢ່າໄປຢຽບນັ້ນເດ້ ວົງວຽນ ຢ່າລົງອີກຄືເກົ່າ. ເວລາເຮົາເອົາເສົາລົງ ເອົາເທຮຽບຮ້ອຍແລ້ວກໍບໍ່ໃຫ້ເດັກນ້ອຍມາວົນ ແຕ່ເວົ້າບໍ່ໄດ້ດອກພີ່ນ້ອງ ເດັກນ້ອຍ ຈັ່ງໃດເຂົາກໍມາເນາະ. ໂອ້ ໃສ່ສົບມື ໂອ້ຍ ໂອ້ ຮ້ອນນະ ສົບມືຢ່າງຊ້ຳ ສົບມືນັ້ນກໍຄືແນ່. ບາດມື ມີແຕ່ຫີນເນາະ. ບ່າວນົງຍິງຫີນພີ່ນ້ອງເອີຍ ແກະອອກບໍ່ໄດ້ເລີຍ. ອັນນີ້ກໍແນ່ ດິນຖົມໃໝ່ເນາະ ເຮົາມັນບໍ່ແໜ້ນເດ້ ຍັງງັດອອກໄດ້ແດ່ພີ່ນ້ອງ ຂີ້ຫີນ. ອັນບ່າວນົງນີ້ ໂອ້ ມັນແໜ້ນ ແລະດິນດັ່ງເດີມ ງັດໄດ້ຈົນເມື່ອຍ ມື້ນັ້ນງັດ ຕົວນັ້ນຫີນມັນເອງຂ້າງໜ້າ ເອີ ຫີນເອງຕົວນັ້ນ ເກົ່າ ເພາະຫີນເຂົາຖົມມາເດ້ ຖົມແຕ່ດົນ ເຂົາຊົນທາງຫັ້ນນະ. ເອີ ນີ້ໄດ້ເອງແມ່ ເອີ ແມ່ມ່ານຊະ ເອີ ບາດດຽວເກີດເລີຍເດ້. ໝໍຕູນວາງເພີງໃຫ້ແມ່ມ່ານເດ້ເນາະ. ເອີ ເອີ ແຕ່ແຄ່ແນ່ແຖວນີ້ມັນຮ້ອນຢູ່ ກະມັນຍັງມີນັ້ນລົມໜ້ອຍໜຶ່ງ ມັນບໍ່ເອົ້າຫັ້ນນະ ມັນບໍ່ຄືທາງບ້ານພີ່ນ້ອງ ແຖວບ້ານບ່າວນົງພຸ້ນ ແຖວຈະກຳຫັ້ນ ໂອ້ຍ ຍາມລົກມັນນີ້ແມ່ນເວົ້າ ຄັນຮອດ 10 ໂມງ 11 ໂມງແລ້ວບໍ່ເຮັດແລ້ວ ນອນພັກຜ່ອນໂລດ. ໃສ ມັນລົງເນາະ. ຫົດເລີຍນີ້ເນາະ ຫົດ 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 ເພິ່ນວ່າ ຫົດໃຫ້ມັນແໜ້ນພີ່ນ້ອງ. ແຕ່ເບື້ອງນີ້ກໍຍັງຊິໄດ້ໃສ່ອີກ ໄດ້ຖົມ ເພາະຈົນຮອດພຸ້ນເນາະ ໄດ້ຖົມບໍ່ເດ້ ນີ້ ໄດ້ຖົມ ແລ້ວກໍໄດ້ກໍ່ ໂດຍ ເອົາດິນລົງມາເລີຍ ເອີ ເອົາລົດມາຖອກດູ ມີແຕ່ເບື້ອງດຽວນີ້ໜັກເນາະ ກໍ່ເນາະ ກໍ່ຂຶ້ນສູງແດ່ໄປເນາະ ແມັດພຸ້ນໃດນີ້ ແມັດປາຍ ເບິ່ງນີ້ ມື້ອື່ນໝາກຫຸ່ງກໍມີ ຖືຄຸ ຖືຕຳ ໂອ້ ແຊບເດ້ພີ່ນ້ອງ ຕຳໝາກຫຸ່ງນີ້ ຂ້ອຍຊິໄດ້ຕຳດອກ ເນາະ ຂ້ອຍຍັງກະແລ້ວ ກິນພຽງແລ້ວເນາະ ບໍ່ໄດ້ຊື້ຫຍັງມາຝາກເພິ່ນ ສອງໜ່ວຍກັບສອງໜ່ວຍ ກໍວຽກກິນຄັກກັບມື້ແລງເຮືອນ ກິນພ້ອມແລ້ວເນາະ. ມື້ອື່ນຈະວ່າແວະມາຫາຊື້ຂອງກິນໃຫ້ເພິ່ນກ່ອນ ຄືວ່າເພິ່ນກິນເຂົ້າແລ້ວ ບ່າວນົງບໍ່ໄດ້ເບິ່ງໂມງຊ້ຳ ກໍເລີຍຊື້ແຕ່ອັນນັ້ນ ເພິ່ນຊື້ແລ້ວບໍ່? ເພິ່ນບອກວ່າຊິຊື້ຂອງກິນມາ. ໃຫ້ອັນນັ້ນ ຫີນອົບນ້ຳກ່ອນ ເອີ ປະສົມຢູ່ຫັ້ນເນາະ ມັນຄືກາງຢູ່ບໍ່ເນາະ ສົມຢູ່ນີ້ ເປັນຫຍັງເນາະ ບັດແລ້ວກໍຍັງຊິໄດ້ ແປງເລີຍ ເຮັດເລີຍ ບ່ອນເທຫັ້ນເລີຍ ແປງບ່ອນເທສະບາຍ ບໍ່ໄດ້ນັ້ນບໍ່? ບໍ່ໄດ້ແປງເນາະ ນີ້ແຫຼະບັດນີ້ ແປງໄວ້ເລີຍນະ ເອີ ນີ້ເຈົ້ານ້ອຍກໍແປງຢູ່ນີ້ແຫຼະ ເອີ ສະບາຍ ໂອ້ຍ ນ້ຳພີ່ນ້ອງເອີຍ ໄຫຼສາຍຢູ່ນະ ເອີ ເອົານ້ຳບ່າວນົງແດ່ ຍະ ຕໍ່ມາ ເຈາະມາ ເຈາະລຽບຮ້ອຍແລ້ວເນາະ ສະບາຍແລ້ວ ຕ້ອງຈຳເປັນແນວນີ້ 10 ລ້ານບໍ່ ເທົ່າໃດ? 9 ລ້ານ ຮະ? 9 ລ້ານ 9 ລ້ານເນາະ ໂດຍ ແຕ່ວ່າຂ້ອຍຊື້ທັງທໍ່ 38 ແມັດ ເພາະມັນຮອດຫີນແດ່ເດ້ ມັນເຈາະລົງໄປ 2 ແມັດ ມີແຕ່ຫີນຕ່ອຍໆເດ້. ມັນຮອດເດ້. ກາຍຫີນກໍບໍ່ມີ. ບໍ່ ກາຍຫີນຕອນນັ້ນກໍມັນເປັນດິນນັ້ນແມ່ນບໍ່? ດິນອີ່ສັງ ເອີ້ນວ່າຫີນ ຫີນຄຳບໍ່? ມັນບໍ່ແຊບແມ່ນບໍ່? ແມ່ນແຫຼະ. ເພາະວ່າເຂດນີ້ປະມານ 40 ແມ່ນບໍ່? 40 ແມັດ ເຂດຕົວນີ້ໄດ໋. ນ້ຳບໍ່ຕື້ນ. ແຕ່ວ່າທາງທົ່ງຫວາຍນີ້ປະມານ 60 ແມ່ນບໍ່? ທົ່ງຫວາຍນີ້ມັນຊິຮອດຊາຍບັດນີ້ ວິດຊາຍຕອນນັ້ນມັນຈຶ່ງຮອດຫີນ. ມັນຮອດຫີນຕອນນັ້ນ ມັນວ່າໄດ້ເລື່ອງ. ແຕ່ພໍ່ນັ້ນເຈາະ ຄົນບ້ານກະປືເຈາະແຮງດົນຂະໜາດ ສອງທິດເພິ່ນຍັງທັນແລ້ວ. ແມ່ນແຫຼະ. ບ່ອນເບົາເກີດເຮັດ ເຮືອນເບົາເກີດ. ຍາກທົ່ງຫວາຍພີ່ນ້ອງ. ບ່ອນມັນຍາກ. ມີແຕ່ດິນຊາຍ. ຖືກຫີນອັນນະ ແກ່ແຂງ. ດິນຊາຍນະ ມັນຍາກຕອນນັ້ນ. ດິນຊາຍຈະເຈາະມັນລົງເລີຍ ເຫັນບໍ່? ນ້ອງສາລີ ມັນຕັນບັດ. ຕັນ. ສ່ຽງ. ມັນສ່ຽງ. ໂອ້ຍ ຄ່ອຍເດີອ້າຍເດີ ໃຈເຢັນໆເດີ ໄມ້ດີດໃສ່ລົດເຮົາເດ້ເວີຍ ເດັກນ້ອຍນະ. ເອົາ ດວງຕາຈັບເບິ່ງ ຈັບກ້ອງພໍໄໝ? ຊິໄວ້ເອົາລົດມາດຶງອັນນີ້ກ່ອນ ຢ້ານມັນ ຢ້ານເດ້ເຮົາ. ຢ້ານເດ້. ໂອ້ຍ ມາອີກແລ້ວ ເຕືອບຈົນຫັກ. ໂອ້ຍ ແຕກແລ້ວ ຫຼຸດແລ້ວ ຫຼຸດແລ້ວເດ້. ບໍ່ໄດ້ດອກຕອນນີ້ ໂອ້ ບໍ່ຫານີ້ ຢ້ານນີ້ ອັນຕະລາຍເດ້. ມີ 10 ອັນກໍບໍ່ເຫຼືອ ພີ່ນ້ອງເອີຍ ຫັກໝົດ. ໄມ້ເສັ້ນອ້າຍບ່າວຕູນເດ້ນີ້. ນີ້ບໍ່? ໄມ້ເສັ້ນກໍບໍ່ເຫຼືອດອກ. ໂຕຄັກເພິ່ນວ່າ ໂອ້ຍ ຊິຄັກສ່ຳໃດວະ ສ່ຳໃດຖືກລົດໃຫຍ່ເຂົາເນາະ. ຂໍແລ້ວເຈາະກ່ອນ. ນີ້ຈັກມື້ແລ້ວເພິ່ນເຈາະນີ້? ສາມມື້ ສອງມື້ນີ້ແຫຼະ. ສອງມື້ນີ້ຫວາ? ປະມານນັ້ນ ສອງມື້ສາມມື້ນີ້ແຫຼະ. ສາມມື້ກໍແລ້ວແຫຼະ ຂໍອີກສາມມື້. ມື້ອື່ນເຈົ້າໃຊ້ໄດ້ແລ້ວ ມື້ອື່ນ ມື້ອື່ນ. ຂີ່ລົດ ສາມມື້ກໍແລ້ວແຫຼະ ເພາະວ່າເຂົານັ້ນເຈາະ ຫວຽດເຈາະມີແຕ່ສາມມື້ ນີ້ສາມກໍແລ້ວ. ໄວນະ ຫວຽດຕົວນີ້ ມັນເຮັດຜູ້ດຽວ. ຂ້ອຍເຊື່ອຢູ່ ໄດ້ເງິນ ໄດ້ເງິນຜູ້ດຽວ ບໍ່ໄດ້ແບ່ງໝູ່ອີກ. ໂຄງການດຽວ ມັນເອງ ເງິນລົດມັນເອງອີກເດ້. ບໍ່ໄດ້ຮ້າຍໃຜອີກນະ ເຮັດຄົນດຽວຈົບ. ຂ້ອຍສະບາຍ ເຈົ້າບໍ່ໄດ້ຮ້າຍລູກນ້ອງເຈົ້າ. ນີ້ມັນຮ້າຍ ມັນຮ້າຍຜູ້ດຽວມັນ ຕຶງຕັງ ຕຶງຕັງມັນເຮັດ ເອົາຄືນໃຫ້ຊ່າງຜູ້ດຽວເລີຍເດ້. ເອົາໃສ່ລົດຮອນໄດມາ ມາຂຶ້ນ. ໂອ້ ເກັ່ງອີ່ຫຼີ ສຸດຍອດ ມັນເຮັດ. ນັ່ງຫຼິ້ນໂທລະສັບເຊີຍ ມັນເຈາະນ້ຳ. ຂ້ອຍກຳລັງເຄີຍເຫັນມັນນີ້. ແບບຈັກໃຫຍ່ບໍ່ເຂົາ ຈັກມັນ. ແບບມັນບໍ່ມີຄ່ານະ ໄອ້ແດງ. ຕຶງໆໆ ມັນເຮັດແລ້ວຈົບ. ຕໍ່ນ້ຳຕໍ່ຫຍັງຄາວດຽວ. ຂ້ອຍຊື້ເອງທໍ່ມັນເຮັດ. ເທົ່າໃດ? ຊື້ 40 ທ່ອນຊື້ມາ. ບໍ່ມີນ້ຳເດ້ ຕໍ່ແຕ່ພຸ້ນ. ຊື້ເອງມັນເຮັດ ສະບາຍເນາະ. ເອົ້າ ມັນຈະໄດ້ເງິນເດ້ ສະດວກສະບາຍ ມັນເຮັດເອງ ມັນງ່າຍ ງ່າຍ. ໄວມັນເຮັດ ລວມກັບຊື້ທໍ່ກໍປະມານນັ້ນແຫຼະ. ລວມເຮົາຊື້ທໍ່ຊື້ຫຍັງກໍປະມານຢູ່ 10 ລ້ານ. ເພາະຂ້ອຍຊື້ທໍ່ກັນເຈື່ອນລົງໄປ 40 ແມັດ 38 ແມັດເລີຍເດ້ ຈ້ຳເລີຍເດ້ ເຂົາຊື້ກັນເຈື່ອນ ແບບບໍ່ມີເຈື່ອນເລີຍນະ. ເອົາມັນຈ້ຳເລີຍແລ້ວ ຈ້ຳເລີຍ ຊັ້ນແລ້ວມັນຈະຄັກ. ມັນປາດເອົາ ມັນປາດເອົາຮູນ້ຳເຂົ້າຊື່. ມັນຮູ້ເບິດ ມັນເຮັດ ໂອ້ ຄັກ ຂ້ອຍວ່າ ເອົາລົງໄປຈ້ຳເລີຍ ມັນເຮັດ ມາດຕະຖານ ມັນວ່າ ມາດຕະຖານເລີຍ. ບໍ່ມີອີກ ມັນວ່າຊິມີຂີ້ເຫຍື້ອຂີ້ຫຍັງອີກ ມັນວ່າ. ແມ່ນ. ມັນບໍ່ມີດູດອີກນະ ມັນອອກຕາມນ້ຳມັນເລີຍ ຈົບ ມັນວ່າ. ແຕ່ວ່າເຮົາຊື້ທໍ່ກະບໍ່ແພງເທົ່າໃດ ແສນ ຂ້ອຍຊື້ທໍ່ 90 ພັນຫັ້ນນະ ທໍ່ 80 ຊື້ທໍ່ 80. ເດ້ ເອັມຮ້ອຍກິນແລ້ວບັດນີ້ ກິນແລ້ວລະ ເອົາໃຫ້ແລ້ວລະ. ໂອ້ ປາທ້າຍບໍ່ຕອນນັ້ນ ຮະ ບໍ່ໄດ້ເອົາມາບໍ່ປາທ້າຍ? ນັ້ນແຫຼະ ຂ້ອຍກໍເຮັດຕະກີ້ ເຮັດເຮືອນນ້ອງສາລີເດ້ ຫ້ອງນ້ຳນ້ອງສາລີກໍເຮັດອັນນັ້ນແຫຼະ ລືມເທື່ອຈ້າງມາເນາະ. ໂອ້ ຢູ່ເຮືອນບ່າວຕູນບໍ່? ບໍ່ໄດ້ໄປເອົາ. ໂອ້ ຂ້ອຍກໍແນວນີ້ແຫຼະ ຂ້ອຍເຮັດຕອນນັ້ນບໍ່ມີເດ້ ມັນກໍໄດ້ຄືກັນແຫຼະ ຄືກັນໝົດຫັ້ນແຫຼະ ແຕ່ມັນໜັກຊື່ໆ ແຕ່ກີ້ກໍເຮັດແນວນີ້ແຫຼະ. ນີ້ກໍແລ້ວແຫຼະມື້ນີ້ເນາະ ມີແຕ່ຕັດເຫຼັກນີ້ແຫຼະ ກົງເຫຼັກບັດນີ້ ດຶງເຫຼັກນີ້ແຫຼະ ເຫຼັກໃຫຍ່ພີ່ນ້ອງ. ບ່າວຕູນເຈາະນ້ຳຢູ່ຫັ້ນພີ່ນ້ອງ ເຈາະນຳກັນນະກັບອ້າຍດຳເບິ່ງ ໂຮມກັນ ບໍ່ມີເງິນນີ້ແຫຼະ ເຈາະນຳກັນບັດນີ້ສຳບາຍ. ຜູ້ສາວຍິ້ມໃສ່ອ້າຍຊ່າງຢູ່ນະ. ບໍ່ທັນເອົາເມຍບໍ່ນີ້? ຍັງບໍ່? ບໍ່ເອົາສົດບໍ່ນີ້? ບໍ່ທັນຜ່ານມືຍິງໃດ. ບ່າວໂສດ ຈັກປີແລ້ວລະ? ໄດ້ບໍ່ 36 38 ນານ ມາເບິ່ງກໍສ່ຳນັ້ນນີ້ ເດົາຢາກເປະແລ້ວນະ ບ່າວນົງ. ໂອ້ ບໍ່ທັນຮອດລົມຜູ້ສາວເນາະ. ບໍ່ກ້າບໍ່? ເອົາບໍ່ນີ້ FC ມີເດ້ນີ້. ນີ້ກໍຕິດຕໍ່ໃຫ້ເລີຍ ຫົວໜ້າຊ່າງເພິ່ນພີ່ນ້ອງ. ຫົວໜ້າຊ່າງເພິ່ນຍັງໂສດນີ້. ຫົວໜ້າຊ່າງໄດ້ເງິນຫຼາຍເດ້ພີ່ນ້ອງເອີຍເນາະ ຮັບເໝົາບໍ່ໄດ້ນີ້ກໍ ໂອ້ຍ ເງິນເຕັມກະເປົານະ. ພຸ້ນແບ້ ຫຼາຍແທ້ເວີຍ. ແບ້ໄອ້ວົງນັ້ນຫຼາຍກັນເດ້ ແບ້ໄອ້ວົງ. ລົດຂົນແຮ່ຂົນຊາຍ ຂົນແຮ່ຂົນຊາຍ ໄງກຸ້ມເນາະ ລົດນີ້ມາເນາະ. ວັນຈັນໄປເນາະ ຍໍ ທາງອາແດງວ່າວັນຈັນຍໍ ວັນຈັນຖືກວັນທີຫຍັງ ວັນຈັນ? ຈັນ ວັນທີ ມື້ນີ້ວັນທີ 15 ວັນພະຫັດ 19 ບໍ່ 20. 19 20 ເນາະ. ປະມານນັ້ນ. ສວນຕົວນັ້ນນ້ອຍອີ່ຫຼີ ສວນຕົວນັ້ນ ເບິ່ງກໍໄດ້. ກາເຟ. ເອີ ໄດ້ເລື່ອງເດ້ນີ້. ຂຸດຂຸມກາເຟຈວກ. ບ້ານເຮົາມັນບໍ່ມີໄອ້ຫີນເດ້. ເອີ ຄັກນະ ສອງຢຽບບາດໜຶ່ງ ບາດໜຶ່ງ 2 ບາດ 3 ບາດເນາະ ພໍ. ໄອ້ແດງບໍ່ໄດ້ເຮັດບໍ່ກາເຟ? ເຮັດ. ກາເຟກາງໃດ? ແມ່ນ. ຫຼາຍເຕີບບໍ່? ບໍ່ໄດ້ເຮັດບໍ່ບ່ອນເຮືອນຫັ້ນ? ຢູ່ແລະ ຢູ່ແຄມບ້ານ. ແຄມເຮືອນໃດ? ຢູ່ເຮືອນຕົວນັ້ນບໍ່? ບໍ່ໄດ້ເຮັດ. ທົ່ງນາໄດ້ສຽງ. ອັນນັ້ນບໍ່ໄດ້ເຮັດບໍ່? ເຮັດທົ່ງນາ. ປະກ້ວຍຢູ່. ເອີ ເຮັດຢູ່ແຄມເຮືອນພີ້ບໍ່? ແມ່ນ. ເຮືອນຢູ່ບ້ານພີ້ບໍ່? ເຮືອນຢູ່ບ້ານ. ກາເຟລາຄາດີແລ້ວ ໃຜກໍເຕັມພີ່ນ້ອງເອີຍ ສວນກາເຟ. ຫຼາຍກໍບໍ່ມີເງິນຄືເກົ່າ. ຈະຊື້ເອົາບໍ່? ຊື້ ຮະ? ຊື້ເອົາບໍ່ເບ້ຍ? ເບ້ຍບໍ່? ໂດຍ. ຊື້ແດ່ ກາເອງແດ່ ມັນບໍ່ທັນ. ເອີ ໄດ້ ຊື້ເທົ່າໃດຈະຊື້? ມັນກະຊ່ວງນັ້ນກະ 5000. 1000 ຕົ້ນ 5 ລ້ານເນາະ. ແມ່ນ. ຂ້ອຍຢູ່ໄດ້ຈົບ 1000 ຕົ້ນນະ. ດຽວນີ້ບໍ່? ເບິ່ງກ່ອນ ຂ້ອຍຈະໄປເບິ່ງສວນກ່ອນ ຄັນກາເຟນ້ອຍມັນຕາຍຫຼາຍ ຂ້ອຍກໍຊິຊຳເອົານະ. ແຕ່ຕ້ອງຊື້ໂປ້ມອີກ ຊື້ທໍ່ອີກ ລົງທຶນບໍ່ໄດ້ບໍ່ 20 ລ້ານ. ເອີ ພຸ້ນແຫຼະ. ແຕ່ບ່າວນົງບໍ່ມີເວລາອີກພີ່ນ້ອງ ບໍ່ມີເວລາຊິໄປດູແລມັນ. ກາເຟນ້ອຍສຳບາຍ ອ້າຍແດງ. ກາເຟນ້ອຍບໍ່? ບໍ່ຊື້ປຸ໋ຍຊື້ຫຍັງເນາະ. ຊື້ຢູ່ ແຕ່ວ່າເຮົາບໍ່ໄດ້ຫົດຫັ້ນນະ ເຮົາບໍ່ໄດ້ຫົດໃດ. ຂີ້ແນ່ດອກນີ້ ສຳບາຍຢູ່ຫຼໍ. ເຮືອນຂ້ອຍມັນບໍ່ໄດ້ຢູ່ ເພິ່ນຄົນແຫຼະ ຫິວບໍ່ເຈັບໝົດ. ມີແຕ່ຫີນເດ້ເນາະ. ມີແຕ່ຫີນ ບໍ່ເປັນຢູ່ ມີແຕ່ໃສ່ກະຄຸ ຈັບແຕ່ກະຄຸແລ້ວຈ້ະ ໃສ່ແຕ່ກະຄຸແລ້ວຍ່າງ. ເອົາ ຫຼົ່ນໄປຖອກເລີຍ. ຕົວນີ້ງາມເນາະ ສາມມື້ເນາະ ສາມມື້ ສີ່ມື້ຕົວນີ້ ມັນແຫ້ງແໜ້ນດີພີ່ນ້ອງ. ເອົາໃສ່ງາມແລ້ວ. ຮ້ອນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ບ່າວນົງກະຊິປິດຄລິບກ່ອນ ພໍ່ແມ່ພີ່ນ້ອງເອີຍເນາະ ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ. ມື້ນີ້ເຮືອນທາງບ່າວຕູນກະຄືບໜ້າໄປຫຼາຍເຕີບຢູ່ແລ້ວເນາະ ທັງອ້າຍແດງເພິ່ນ ທັງຊ່າງເພິ່ນ ພີ່ນ້ອງເອີຍເນາະ ເພິ່ນກະເທ ພີ່ນ້ອງເອີຍເນາະ ເທພື້ນ ເທ ຄືວ່າຕີນເສົາໄວ້ກ່ອນ ພີ່ນ້ອງເນາະ. ຊິຍໍເຮືອນນີ້ກະມື້ວັນທີ ມື້ນີ້ວັນທີ 15 ເນາະ ເກີດວັນພະຫັດພີ່ນ້ອງເນາະ 15 ພະຫັດ ສຸກ 16 ເສົາ 17 ທິດ 18 19 ພີ່ນ້ອງເນາະ. ມື້ວັນທີ 19 ເດີບັດນີ້ ຖ້າວ່າບໍ່ປ່ຽນແປງພີ່ນ້ອງເນາະ ວັນທີ 19 ທາງບ່າວຕູນວ່າຊິຍໍບ້ານໃໝ່ເພິ່ນພີ່ນ້ອງເນາະ. ບ່າວນົງກະມາເບິ່ງທາງອ້າຍແດງເພິ່ນເຮັດນີ້ແຫຼະ ເລັກນ້ອຍພີ່ນ້ອງເນາະ. ເພາະວ່າບ່າວນົງກະບໍ່ໄດ້ໄປໃສມື້ນີ້ ເພາະບ່າວນົງຊິເບິ່ງທາງເຮືອນບ່າວນົງ ເພິ່ນວ່າຊິມາຖົມດິນຫັ້ນນະ ຈັກຊິໄດ້ຖົມຈັກບໍ່ພີ່ນ້ອງເນາະ ໄປເບິ່ງກ່ອນ ເພາະວ່າບໍ່ໄດ້ໄປທາງກັບອ້າຍນ້ອງລອຍ ເພິ່ນວ່າໄດ້ເຂົ້າໄປພີ່ນ້ອງເນາະ. ເອົາ ຄລິບນີ້ບ່າວນົງກະຂໍຂອບໃຈພີ່ນ້ອງເນາະ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ແລະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ. ແລ້ວກະບໍ່ຂ້າມໂຄສະນາບ່າວນົງພີ່ນ້ອງເນາະ ຂໍຂອບໃຈຫຼາຍເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຊົມພີ່ນ້ອງເນາະ ຄອຍໃຫ້ກຳລັງໃຈຄອມເມັນມາພີ່ນ້ອງເນາະ. ຄລິບນີ້ບ່າວນົງກັບລູກສາວພີ່ນ້ອງເອີຍເນາະ ທາງດວງຕາກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຊ່ວງນີ້ກະຊິໄດ້ເຫັນດວງຕາໄປເລື້ອຍໆ ພີ່ນ້ອງ ເພາະດວງຕາເພິ່ນກະປິດຮຽນແລ້ວ ປິດເທີມພີ່ນ້ອງເນາະ. ກະຊິໄດ້ໄປນຳທາງບ່າວນົງ ພໍໄດ້ຈັບກ້ອງຈັບຫຍັງໃຫ້ບ່າວນົງພີ່ນ້ອງເນາະ. ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນພີ່ນ້ອງເນາະ ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີເນາະ ໄປ ບາຍບາຍ.